ຄລິບເດັດຄລິບດີເນາະ ຈະມາແນະນຳວິທີຫົວກອຍ ຫຍິບສິ້ນຫົວກອຍ ແລ້ວກໍມີຕີນນຳເນາະ ວ່າເຮັດແບບໃດ. ຂັ້ນຕອນທຳອິດເດີທຸກຄົນເດີ ໃຫ້ໄປຕໍ່ຕີນຊະກ່ອນເນາະ ຕໍ່ຕີນສິ້ນຊະກ່ອນ. ຫຼັງຈາກນັ້ນເຮົາຕໍ່ຕີນສິ້ນແລ້ວ ເຮົາກໍມາພັບໃສ່ກັນແບບຊີ້ເນາະ ເພື່ອຈະໄປຕັດຄວາມຍາວທຸກຄົນ. ຫຼັງຈາກເຮົາຕັດຄວາມຍາວແລ້ວ ເຮົາຈະເອົາຫົວກອຍມາຕໍ່ ເຮົາກໍຈະໃຊ້ຄູ່ມືເຫຼັ້ມນີ້ຄືເກົ່າທຸກຄົນ ເຫັນບໍ່ ລະອຽດ ມີເບິດທຸກຢ່າງອີ່ຫຼີເນາະ. ມີປຶ້ມພວກນີ້ງ່າຍປານແກ້ກວຍທຸກຄົນນີ້ ມີຮູບໃຫ້ເບິ່ງພ້ອມເນາະ ບໍ່ຕ້ອງຢ້ານວ່າບໍ່ເປັນ ບໍ່ເຂົ້າໃຈ ແມ່ໜູເຮັດແບບໃດນະ ມີປຶ້ມໃຫ້ເບິ່ງ ມີຂັ້ນຕອນແນະນຳແບບລະອຽດ. ຂັ້ນຕອນທີໜຶ່ງເດີທຸກຄົນເດີ ເຮົາຈະໄປຕັດຄວາມຍາວເນາະຂອງສິ້ນ ແລ້ວເຮົາຢາກຮູ້ວ່າເອົາຫົວກອຍມາໃສ່ຈັກນິ້ວ ທຸກຄົນມີວິທີການໄລ່ແບບນີ້ເລີຍ ກໍຄືແທກຄວາມຍາວເນາະ ແລ້ວມາລົບໃຫ້ຫົວກອຍ. ເຮົາຈະເອົາ 6 ນິ້ວບໍ່ 5 ນິ້ວບໍ່ ຫຼືວ່າ 7 ນິ້ວບໍ່ເນາະ ຂຶ້ນກັບລູກຄ້າເດີທຸກຄົນເດີ. ລູກຄ້າຍາວໃສ່ຫົວກອຍຍາວ ລູກຄ້າສັ່ງໃຫ້ເອົາຫົວກອຍນ້ອຍໃສ່ຫົວກອຍນ້ອຍ. ອັນນີ້ແຫຼະທີ່ມັນຍາກຂອງຄົນເຮົາເນາະ ເຮົາບໍ່ຈັກວ່າເອົາເທົ່າໃດ ແຕ່ວ່າມີປຶ້ມເຫຼັ້ມນີ້ບອກເລີຍວ່າມັນຈະງ່າຍແນ່ນອນ. ນີ້ເຮົາຈະເບິ່ງໄປຕາມນີ້ ວິທີການມີຮູບໃຫ້ເບິ່ງເປຍເນາະ ນີ້ແບບຊີ້ເລີຍ ໄປແທກຄວາມຍາວສິ້ນ. ຄວາມຍາວສິ້ນເພິ່ນນີ້ຢູ່ທີ່ 33 ເນາະ. ນີ້ເຮົາກໍຈະແທກຂຶ້ນມາແບບຊີ້ທຸກຄົນ. ຄວາມຍາວເພິ່ນຢູ່ 33 ເຮົາກໍຈະມາລົບໃຫ້ ເຮົາຈະເອົາຫົວກອຍຈັກນິ້ວເນາະ ຂີດເລີຍນີ້ ແລ້ວເຮົາກໍແທກຄືນ. ຄວາມຍາວສິ້ນເພິ່ນນີ້ໄດ້ 27 ເຄິ່ງເນາະ 27 ເຄິ່ງ ເຮົາກໍຈະແທກໄປ. ໂຕນີ້ເຮົາຈະຕັດອອກເນາະ ຕັດອອກແລ້ວເຮົາຈະເອົາຫົວກອຍມາຫຍິບໃສ່. ນີ້ເຮັດແບບຊີ້ເລີຍທຸກຄົນ ມັນຈະເປຍໄດ໋ ສູດນີ້ ສູດນີ້ບອກເລີຍວ່າຈະເປຍເນາະ ເປຍ. ເອົາຫົວກອຍ 4 ນິ້ວບໍ່ 5 ນິ້ວບໍ່ 6 ນິ້ວບໍ່ ມັນຈະໄດ້ຕາມທີ່ເຮົາຕ້ອງການເລີຍທຸກຄົນ. ເຫັນບໍ່ ລະອຽດສຸດໆເລີຍ ງ່າຍກວ່າຮອດແກ້ກວຍເຂົ້າປາກວ່ານີ້. ຫຼັງຈາກເຮົາແທກແລ້ວເນາະ ເຮົາກໍຕັດອອກເລີຍ. ໂຕນີ້ຈະເອົາໄວ້ເປັນຫົວມັນ ຖ້າວ່າຫົວກອຍນ້ອຍ. ຫຼັງຈາກເຮົາຕັດແລ້ວເນາະ ເຮົາກໍຈະເອົາຫົວກອຍມາແປະໃສ່ເລີຍ ເຫັນບໍ່ ເຂົ້າຈັກເລີຍ ຕາມຮູບເລີຍເນາະ ແລ້ວກໍນຳໄປແຊັກ. ຫຼັງຈາກນຳໄປແຊັກແລ້ວ ເຮົາກໍຈະໄປຕັດຄວາມຍາວຕາມຮູບບອກໄປຕາມຂັ້ນຕອນນີ້. ງ່າຍຂະໜາດເລີຍ ຄູ່ມືເຫຼັ້ມນີ້ນະ ມີຄົບທຸກຢ່າງເລີຍຂອງສິ້ນ ແບບລະອຽດ. ແລ້ວກໍຫຍິບມາໃຫ້ມັນສຸດເນາະ ຫຼັງຈາກເຮົາຫຍິບສຸດແລ້ວ ເຮົາກໍຈະໄປແຊັກ ແລ້ວເຮົາກໍຈະມາລີດຊະກ່ອນເນາະ ລີດໃຫ້ມັນລຽບງາມໆ ລີດຂຶ້ນໄປຈົນສຸດພຸ້ນແຫຼະ. ຝາກອຸດໜູນແດ່ເດີເນາະ ອັນນີ້ໂປແບບຈຸກໆ ທຸກຄົນ. ປົກກະຕິກ່ອງໜຶ່ງ 190 ບາດ ມື້ນີ້ມາໂປເນາະ ສາມກ່ອງ 100,000 ກີບເທົ່ານັ້ນທຸກຄົນ. ເປັນເຊຣັມໜ້າເດັກໜ້າເດັກເນາະ ຂອງແທ້ໃຊ້ຄັກ. ຖ້າວ່າບໍ່ຢາກໄດ້ເຊຣັມສາມ ກໍເອົາໂຕນີ້ເພີ່ມນຳທຸກຄົນ ລາຄາສ່ຳກັນເນາະ. ໂຕນີ້ 160 130 ປົກກະຕິນະ ອັນນີ້ 190 190 ເນາະ ແຕ່ວ່າໂປໃຫ້ 100,000 ກີບເທົ່ານັ້ນທຸກຄົນ. ໂຕນີ້ເປັນສະບູດີສິວເດີ ດູດຫົວສິວເດີ ແລ້ວກໍລົດຝ້າໜ້າໃສເນາະ ສິວໝອງຄຳ ສິວຫຍັງກໍແລ້ວແຕ່ ສິວຫົວຟອກຫົວຝັງ ທຸກຄົນ ດູດສິວ ແລ້ວກໍຊ່ອຍຮັກສາສິວເນາະ ໃຊ້ດີໃຊ້ຄັກທຸກຄົນ. ອັນນີ້ບອກເລີຍວ່າໃຊ້ແລ້ວໜ້າກ້ຽງໜ້າໃສແນ່ນອນ. ຫຼັງຈາກເຮົາລີດເນາະ ລີດຫົວມັນແລ້ວແລ້ວ ເຮົາກໍຈະມາຕັດຄວາມຍາວບາດນີ້ນະ ຕັດຄວາມຍາວ ເອົາຕາມຄວາມຍາວລູກຄ້າ ແລ້ວກໍບວກເພີ່ມເຄິ່ງນິ້ວບາດນີ້ນະ. ຫຼັງຈາກເຮົາຕັດຄວາມຍາວແລ້ວ ເຮົາກໍຈັ່ງໄປໄລ່ເກັດປົກກະຕິເດີ. ສິ້ນອັນນີ້ມັນຈະໄດ້ຕັດຄວາມຍາວຢູ່ສອງເທື່ອເນາະ ກໍຄືເທື່ອທີໜຶ່ງກໍຕອນເຮົາຈະເອົາຫົວກອຍໃສ່ ເທື່ອທີສອງກໍຄືຕອນທີ່ເຮົາໄດ້ຫົວກອຍມາໃສ່ແລ້ວ ເຮົາກໍຈະເອົາຄວາມຍາວເຕັມຂອງລູກຄ້າເລີຍ. ບາດນີ້ກໍໄດ້ ເຮົາກໍແທກເລີຍ ບວກເພີ່ມເຄິ່ງນິ້ວ ຄວາມຍາວຂອງລູກຄ້າ 33 ເຄິ່ງ 33 ເນາະ ເຫັນບໍ່ ນີ້ກໍຈະໄດ້ຢູ່ 33 ເຄິ່ງຢູ່ນີ້. ນີ້ ອັນນີ້ຫົວກອຍຈະຍາວແດ່ ເພາະວ່າເປັນຄົນສູງ. ແລ້ວເຮົາກໍຕັດອອກເລີຍ ຈົນສຸດເນາະ. ເຮົາກໍຈະມາເຊັກຄວາມກວ້າງທັງຕີນກັບທັງຫົວໃສ່ກັນກ່ອນ. ວິທີໄລ່ເດີ ນີ້ ປົກກະຕິນະ ຖ້າວ່າບໍ່ມີຕີນຕໍ່ຕີນສອງລູກແບບນີ້ເນາະ ເຮົາຈະໄລ່ເອົາຮ່ອງກາງກົ້ນເປັນແບບເລີຍ. ແຕ່ວ່າມີຕໍ່ຕີນແບບຊີ້ເນາະ ຕໍ່ຕີນສອງລູກແບບຊີ້ທຸກຄົນ ເຮົາຈະໄລ່ອີກສູດໜຶ່ງ. ນີ້ ສິ້ນຕໍ່ຕີນແບບນີ້ນະ ເຮົາຈະໄລ່ອີກວິທີໜຶ່ງຕ່າງຫາກໄດ໋. ຖ້າວ່າບໍ່ມີຕີນແບບຊີ້ເນາະ ຕໍ່ຕີນລົງດຽວນະ ກໍຄືໄລ່ຮ່ອງກາງກົ້ນເປັນແບບເລີຍ ແຕ່ວ່າວິທີນີ້ບໍ່. ຖ້າວ່າເປັນສິ້ນອັນນີ້ເນາະ ສິ້ນອັນນີ້ມັນບໍ່ມີຕີນນະ ເຮົາຈະໄລ່ເອົາຮ່ອງກາງກົ້ນເປັນແບບ ນີ້ ຄືແນວນີ້ເລີຍ. ແຕ່ວ່າສິ້ນຕໍ່ຕີນສອງຂ້າງ ເຮົາຈະມາເອົາຕາງໜ້າ ໂລແມ່ງ 2 ກັບໂລແມ່ງ 3 ນີ້ ໂລແມ່ງ 2 ນຸ່ງຂວາໄປຊ້າຍ ສິ້ນຕໍ່ຕີນສອງລູກ ແລ້ວກະໂລແມງສາມ ນຸ່ງຂວາໄປຊ້າຍ ໂຕນີ້ນຸ່ງຊ້າຍໄປຂວາເນາະ ໂລແມງສອງນຸ່ງຊ້າຍໄປຂວາ ໂລແມງສາມນຸ່ງຂວາໄປຊ້າຍ. ເຮົາກໍຈະໄລ່ຕາມວິທີນັ້ນເລີຍທຸກຄົນ. ແລ້ວວິທີໄລ່ກໍບໍ່ໄດ້ຍາກເນາະ ກໍຄືເຮົາຈະເອົານີ້ ຖ້າລູກຄ້ານຸ່ງຂວາໄປຊ້າຍ ເຮົາມາເອົາຕາມໜ້ານີ້ເລີຍ ຈັດມາໃສ່ບ່ອນຕໍ່ຕີນນີ້ ແລ້ວກໍເຮັດຕາມສູດໃນນີ້ໄດ້ເລີຍ. ແຕ່ຖ້າວ່າລູກຄ້ານຸ່ງຊ້າຍໄປຂວາເນາະ ເຫັນບໍ່ ບ່ອນຕໍ່ຕີນມັນ ເຮົາກໍຈະຫຍັບບ່ອນຕໍ່ຕີນມາໃສ່ນີ້ເນາະ ແລ້ວກໍເຮັດຕາມວິທີເນາະ ໃນປຶ້ມນີ້ ໃນປຶ້ມແມ່ໜູບອກນີ້ ແລ້ວກໍລຽບຮ້ອຍ. ເຫັນບໍ່ທຸກຄົນ ຄູ່ມືເຫຼັ້ມນີ້ເປັນຄູ່ມືທີ່ແບບວ່າສຸດຍອດເລີຍເນາະ ເພາະວ່າມີຄົບທຸກຢ່າງອີ່ຫຼີ ບໍ່ວ່າຈະເປັນເລື່ອງຫົວເກັດ ເລື່ອງການຊອກຄວາມກວ້າງຂອງສິ້ນເນາະ ເລື່ອງການໂຄ້ງຫົວທຸກຄົນ ແມ່ນຫຍັງຕ່າງໆ. ແລ້ວກໍຕອນນີ້ກໍຄືຢູ່ໃນລັອດທີ 19 ເນາະ ໂຕນີ້ລັອດທີ 16 ທີ່ແມ່ໜູເອົາມາຣີວິວ ລັອດທີ 17 ລັອດທີ 19 ເນາະ ແມ່ໜູຈະຍ້າຍໂຕນີ້ມານີ້ ມານີ້ທຸກຄົນ ມາທາງໃໝ່ເນາະ ແລ້ວກໍຍ້າຍໂຕນີ້ຊູມອອກມານີ້ ເພາະວ່າໂຕນີ້ບໍ່ໄດ້ ການໂຄ້ງຫົວມັນເຫັນງ່າຍໂພດ. ກໍຝາກໄວ້ເດີທຸກຄົນເດີ ຜູ້ໃດຢາກໄດ້ເນາະ ກໍສົ່ງທົ່ວໂລກຫັ້ນແຫຼະເນາະ ສົ່ງເບິດ ອັງກິດ ອາເມລິກາ ໄປໃສກໍແລ້ວແຕ່ ຝຣັ່ງເນາະ ສົ່ງໃຫ້ເບິດເດີ.